ກາບທັກທາຍສະບາຍດີ ແລະກະສະຫວັດດີ FC ພີ່ນ້ອງ ລຸງປ້າ ອາວອາ ພໍ່ໆແມ່ໆ ໝູ່ເພື່ອນ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດພີ່ນ້ອງເອີຍເນາະ. ພົບພໍ້ກັນກັບຕູ້ສິດປັນສຸກພີ່ນ້ອງເອີຍເນາະ. ຫຼັງຈາກທີ່ຕູ້ສິດໄປນາຂອງນາງເອກມາພີ່ນ້ອງເອີຍເນາະ ໄປນາຂອງນາງເອກມະນາວມາ ເອີຍ ພີ່ນ້ອງເອີຍເນາະ ກະຄືທຸກຄົນໄດ້ເຫັນຕາມຄລິບທີ່ຕູ້ສິດໄດ້ແຈ້ງເນາະ ໄດ້ແຈ້ງອອກໄປ ຖືວ່າເປັນຂ່າວດີທີ່ສຸດເລີຍພີ່ນ້ອງເອີຍເນາະ. ບໍ່ໄດ້ຕັ້ງໂຕເລີຍທຸກຄົນເນາະ ບໍ່ໄດ້ຕັ້ງໂຕ ກະຄິດວ່າຄືຊິບໍ່ມີຫວັງແລ້ວແຫຼະວ່າ ນ້ອງມະນາວນີ້ເນາະ. ຊ້ຳບໍ່ໜຳກະ ມັນກະເລີ່ມມີຄົນທີ່ຢ້ານລື່ນນ້ອງມະນາວເນາະ ຄິດວ່າຢ້ານລື່ນນ້ອງມະນາວບໍ່ ຫຼືວ່າຢ້ານລື່ນຕູ້ສິດເປັນການສ່ວນໂຕ ຫຼືວ່າຊັງຕູ້ສິດເປັນການສ່ວນໂຕ ຫຼືວ່າຊັງນ້ອງມະນາວ ອັນນີ້ຕູ້ສິດກໍບໍ່ຮູ້ຄືກັນເດີພີ່ນ້ອງເດີ. ກໍເລີຍວ່າ ໂອ້ຍ ບໍ່ໄດ້ແຫຼະ ນ້ອງມະນາວນີ້ເນາະ ຄືຊິບໍ່ມີບຸນວາດສະໜາແລ້ວແຫຼະ. ກໍເລີຍວ່າຊິໄປຖ່າຍຄລິບຄວາມຂະຫຍັນຂອງນ້ອງມະນາວໃຫ້ຜູ້ຫຼັກຜູ້ໃຫຍ່ເຫັນ. ໄປກໍເຫັນເພິ່ນກ່ຽວເຂົ້າຢູ່ເນາະ ແລ້ວຕູ້ສິດບັດ ມື້ໜຶ່ງບັດພໍ່ຮັກໂທມາ ບັດນີ້ໂທມາແຕ່ເມການະພີ່ນ້ອງ ໂທມາແຕ່ເມການັ້ນ ວ່າ ອີ່ພໍ່ເພິ່ນວ່າ ພໍ່ເບິ່ງຄລິບຢູ່ເດີ ພໍ່ວ່າ ພໍ່ໃຫ້ກຳລັງໃຈເດີເນາະ ເພິ່ນວ່າ ສູ້ໆເດີ ແລ້ວກະຝາກຂອບໃຈເອື້ອຍນ້ຳທິບນຳເດີ ພໍ່ວ່າ ພໍ່ຮັກຕູ້ສິດວ່ານະເນາະ. ແລ້ວກະພໍ່ເພິ່ນກໍຝາກມາວ່າ ບໍ່ຕ້ອງສົນໃຈດອກລູກເອີຍ ບໍ່ຕ້ອງແຄ ຄັນຜູ້ໃດຊິບໍ່ມັກບໍ່ຮັກເຮົາ ພໍ່ເພິ່ນວ່າເນາະ. ຂອບໃຈອີ່ພໍ່ຫຼາຍໆ ແຕ່ພໍ່ເພິ່ນບໍ່ໃຫ້ບອກຊື່ບອກຫຍັງພີ່ນ້ອງ ພໍ່ລາວຊິຢູ່ເບື້ອງຫຼັງໃຫ້ ລາວວ່າເນາະ. ແລ້ວກະພໍ່ກໍຝາກວ່າ ມີແຕ່ໃຫ້ກຳລັງໃຈນ້ອງມະນາວ ນ້ອງມະນາວກໍໄດ້ຄຸຍກັບພໍ່ເພິ່ນຄັກແນ່ພີ່ນ້ອງເອີຍເນາະ. ພໍ່ຄົນນີ້ຕູ້ສິດເຊື່ອໝັ້ນຫຼາຍເນາະ ເພິ່ນເປັນຄົນດີ ແລ້ວກໍເພິ່ນເວົ້າແທ້ ເພິ່ນທຳຈິງ ພໍ່ຮັກຕູ້ສິດຜູ້ນີ້ເນາະ. ແລະເພິ່ນກໍວ່າ ເພິ່ນຝາກໃຫ້ກຳລັງໃຈວ່າ ພໍ່ຜູ້ຊ່ອຍນີ້ ພໍ່ບໍ່ເວົ້າຫຍັງເນາະ ບໍ່ຕ້ອງອົກໃຈ ເພິ່ນວ່າ ພໍ່ຜູ້ຊ່ອຍນີ້ ພໍ່ບໍ່ໄດ້ເວົ້າຫຍັງ ຜູ້ເວົ້ານີ້ບໍ່ຊ່ອຍລູກ ແຕ່ຜູ້ບໍ່ເວົ້ານີ້ຊິຊ່ອຍລູກເອງ ເພິ່ນວ່າ. ຂອບໃຈພໍ່ຫຼາຍໆເນາະ ແລ້ວກໍຂອບໃຈ FC ເບິດສູ່ຜູ້ສູ່ຄົນທີ່ເຂົ້າໃຈເດີເນາະ. ຕູ້ສິດນະ ບໍ່ໄດ້ໄດ້ຫຍັງດອກພີ່ນ້ອງເອີຍເນາະ ກັບເລື່ອງນີ້ນະ ມີແຕ່ຢາກໃຫ້ນ້ອງມະນາວນີ້ສົມຫວັງ ແລ້ວກະມີຂຶ້ນ ມີມືມີຕີນ ເວົ້າງ່າຍໆ ມີລົດໄຖເຮັດໄຮ່ທຳນາ ພໍມັນໄດ້ຂຶ້ນອີກໜ້ອຍໜຶ່ງພີ່ນ້ອງເອີຍເນາະ. ເພາະວ່າຈາກເຂົ້າຄືເຫັນນັ້ນແລ້ວ ອັນ 30 ສອບ ຄັນວ່າເຮົາດຳເອົາ ມັນກໍຊິໄດ້ 6 ຫຼືວ່າ 70 ສອບພີ່ນ້ອງເອີຍເນາະ. ກໍຖືວ່າເປັນຂ່າວດີ ຂ່າວດີຫຼາຍ ນ້ອງມະນາວກໍໄດ້ຍິນນຳກັນພີ່ນ້ອງເອີຍ. ກະແບບນີ້ຄວາມໝາຍເນາະ ຄືວ່າ ອັນອີ່ພໍ່ເພິ່ນຟັງຄລິບທີ່ຕູ້ສິດໄດ້ຂໍຖາມ FC ວ່າ ຄວນບໍ່ຖ້າເຮົາເປີດຮັບບໍລິຈາກໃຫ້ນ້ອງມະນາວ ແລະ ຈົບລົດໄຖແລ້ວກໍປິດພີ່ນ້ອງເອີຍເນາະ. ພໍ່ເພິ່ນກໍເຫັນດີພີ່ນ້ອງ ເຫັນດີ ແຕ່ໃຫ້ລໍຖ້າ ໃຫ້ລໍຖ້າຜົວນ້ອງມະນາວນີ້ກັບມາຈາກໄທສາກ່ອນ ກັບມາແຫຼະ ຈັດງານແຕ່ງ ຈັດງານດອງ ມີບໍ່ມີກະຕ້ອງຈັດພີ່ນ້ອງ ຕ້ອງຈັດ ຕ້ອງເຮັດພິທີຜູກຄໍຕໍ່ແຂນ ຕາມຮີດຕາມຄອງ ເພາະວ່າມັນເປັນສິ່ງທີ່ສຳຄັນ ອີ່ພໍ່ເພິ່ນວ່າເນາະ. ເພາະວ່າເພິ່ນ ຄົນລາວນະຖືພີ່ນ້ອງເອີຍເນາະ ຖື ເພາະວ່າເຮົາໄດ້ຢູ່ໄດ້ນອນນຳກັນ ແລ້ວກະເອົາກັນເປັນຜົວເປັນເມຍ ຜູກຄໍຕໍ່ແຂນ ແລ້ວກະຈົບໄປດອກເນາະ. ຫຼັງຈາກນັ້ນ ອີ່ພໍ່ເພິ່ນກໍໃຫ້ດຳເນີນການພີ່ນ້ອງເອີຍເນາະ ດຳເນີນການເນາະ ຕາມ FC ຫຼາຍໆທ່ານເພິ່ນກະ ເຫັນດີນຳ ເພິ່ນວ່າ ພີ່ນ້ອງ ເປີດຊ່ອຍກັນ ເພິ່ນວ່າເນາະ. ອັນນີ້ກໍແລ້ວແຕ່ເດີ ແລ້ວແຕ່ຜູ້ທີ່ຄິດຢາກຊ່ອຍນ້ອງມະນາວ ພີ່ນ້ອງເອີຍເນາະ. ຖ້າຜູ້ໃດບໍ່ມັກບໍ່ຊ່ອຍກໍບໍ່ວ່າກັນເນາະ ຕຸສິດກໍບໍ່ໄດ້ວ່າຫຍັງ ພີ່ນ້ອງ. ແລະເປີດ ອີ່ພໍ່ເພິ່ນຊິເປີດກ່ອນເລີຍ ເພິ່ນວ່າ ເພິ່ນຊິເປັນຜູ້ເປີດສາກໃຫ້ເລີຍເນາະ ເພິ່ນຊິເປັນຜູ້ເປີດສາກໃຫ້ເລີຍ 10,000 ບໍ່ຕ່ຳແລ້ວ 10,000 ບາດ ພີ່ນ້ອງ. ຂອບໃຈອີ່ພໍ່ຫຼາຍໆເນາະ ຂອບໃຈແທນນ້ອງມະນາວເດີ ບໍ່ແມ່ນວ່າຕຸສິດໄດ້ເດີ 10,000 ນະ ຢ່າຄິດວ່າຕຸສິດເອົາເດ້ ອັນ 10,000 ນະ ພີ່ນ້ອງເອີຍ. ຄືເປັນເງິນເປີດສາກ ແລະຕຸສິດກັບພໍ່ຮັກຕຸສິດນີ້ຊິເປີດສາກໃຫ້ເລີຍ. ສ່ວນຕຸສິດກໍຊິມີຄືກັນ ແຕ່ຍັງບໍ່ບອກວ່າເທົ່າໃດ ແຕ່ມັນກໍບໍ່ຫຼາຍດອກເນາະ ພີ່ນ້ອງ ຂອງຕຸສິດນະເນາະ. ແຕ່ວ່າຢາກເປີດ ໃຜຊິຕາມກໍຕາມ ດຽວຕຸສິດເປີດເອງເນາະ. ຕຸສິດໃຈພໍແລ້ວໄປ ຕຸສິດມັກຄົນຈິງໃຈ ພີ່ນ້ອງເອີຍເນາະ ໃຈແລກໃຈໄປເລີຍ. ແຕ່ຄືເວົ້າຫັ້ນແຫຼະ ມັນກໍໃຊ້ບໍ່ໄດ້ກັບທຸກຄົນ ແຕ່ມັນກໍໃຊ້ໄດ້ກັບບາງຄົນຄືກັນ ພີ່ນ້ອງເອີຍເນາະ. ຄຳວ່າໃຈແລກໃຈ ຮ້ອຍແລກຮ້ອຍໂລດ. ບໍ່ແມ່ນວ່າຕໍ່ໜ້າແນວໜຶ່ງ ລັບຫຼັງແນວໜຶ່ງ ບໍ່ເອົາ ອັນນະ ມັນບໍ່ແມ່ນຄົນຈິງ ພີ່ນ້ອງ ມັນເປັນຄົນໜ້າໄຫວ້ຫຼັງຫຼອກ ຄັນເປັນແບບນັ້ນເນາະ. ເອົາ ກະໃນການດຳເນີນການທີ່ຕຸສິດເວົ້າມານີ້ ຕຸສິດກະຈະໃຫ້ທຸກຄົນ ຈະໃຫ້ FC ນີ້ຮັບຮູ້ນຳເບິດ ແລະບໍ່ແມ່ນຊິເຮັດຜູ້ດຽວໃດ ບໍ່ແມ່ນແຕ່ຕຸສິດຜູ້ດຽວເດີ ຊິໃຫ້ນາຍບ້ານເພິ່ນຮັບຮູ້ນຳ ຊິໄປຫານາຍບ້ານ ຊິໄປປຶກສາເພິ່ນ ຊິໃຫ້ເພິ່ນຮັບຮູ້ນຳ ຊິບໍ່ເຮັດໃຫ້ມີຊ່ອງວ່າງ ຄົນທີ່ບໍ່ດີ ຄົນທີ່ບໍ່ມັກ ມັນຊິໃຊ້ໂອກາດນັ້ນມາໂຈມຕີຂ້ອຍ ຂ້ອຍຊິບໍ່ໃຫ້ມີເນາະ ຢ່າຝັນເນາະ ພີ່ນ້ອງເອີຍເນາະ. ຂ້ອຍຊິເຮັດໃຫ້ ເຮັດຄື ເຮັດໃຫ້ຖືກຕ້ອງທີ່ສຸດເນາະ ເຮັດໃຫ້ຖືກຕ້ອງທີ່ສຸດ ຈະບໍ່ເຮັດຄືຄົນໂງ່ ວ່າຊັ້ນຊະເນາະ. ຈະເຮັດແບບຄົນມີການສຶກສາ ມີກຽດ ມີສັກສີ ພີ່ນ້ອງເອີຍເນາະ. ຈະຫາພໍ່ບ້ານຕາແສງຄັກແນ່ ຈະຫາຜູ້ຫຼັກຜູ້ໃຫຍ່ຄັກແນ່ ແລ້ວກໍຈະປຶກສາ FC ຄັກແນ່ FC ຄອມເມັນມາວ່າຢາກໃຫ້ເຮັດແບບໃດ ຕຸສິດຈະຟັງ FC ຟັງຜູ້ຫຼັກຜູ້ໃຫຍ່ ຟັງພໍ່ຟັງແມ່ເນາະ. ເພິ່ນເວົ້າຢູ່ເດ້ ຄຳສຸພາສິດກະ ຟັງຄວາມພໍ່ຄວາມແມ່ ຜີກໍບໍ່ແກ່ເຂົ້າໝໍ້ນະລົກ ພີ່ນ້ອງ. ອັນບໍ່ຟັງຄວາມພໍ່ຄວາມແມ່ກໍຜີແກ່ເຂົ້າໝໍ້ນະລົກເນາະ. ຕາມນັ້ນ ພີ່ນ້ອງເອີຍ ຕຸສິດກະຊິຈັດແຈງ ຖ້າວ່າຝາກມາ ກະຊິແຈ້ງ FC ແຈ້ງພໍ່ບ້ານ ວ່າຊິມີຜູ້ໃຫຍ່ເດີ ເພິ່ນໂອນເງິນມາເທົ່ານີ້ເດີ ຖ້າໄດ້ແລ້ວກະຊິເກັບກຳໄວ້ ຖ້າວ່າບໍ່ຢາກໃຫ້ນາຍບ້ານຖື ຕຸສິດຖື ແຕ່ຕົວເລກຕຸສິດຈະໃຫ້ຮັບຮູ້ນຳ ຫຼືວ່າຢາກໃຫ້ພໍ່ບ້ານເກັບກຳໄວ້ ກໍແລ້ວແຕ່ພີ່ນ້ອງເນາະ. ບັດໄປຊື້ກັບນາຍບ້ານກໍໄດ້ ໄປຊື້ແລ້ວແຕ່ເນາະ ແລ້ວມາມອບຂັ້ນບ້ານຄັກແນ່ກໍໄດ້ ມາມອບຢູ່ສະພາບ້ານນີ້ ໃຫ້ນ້ອງມະນາວມາຮັບເອົາເນາະ. ບໍ່ໄດ້ເຮັດແຕ່ຕຸສິດ ເຮັດແບບນັ້ນໄປເລີຍ ພີ່ນ້ອງເອີຍເນາະ ເຮັດແບບນັ້ນໄປເລີຍເນາະ. ເອົາແບບນັ້ນໂລດ ມັນຈັ່ງບໍ່ມີຊຸບໆຊິບໆ ພີ່ນ້ອງເອີຍເນາະ. ເຮົາເຮັດໃນສິ່ງທີ່ມັນຖືກ ພີ່ນ້ອງ ມັນກໍຕ້ອງແບບນັ້ນ. ຖ້າວ່າເຮົາເປີດຮັບບໍລິຈາກ ເຮົາເປີດບັນຊີເນາະ ໃນເມື່ອມັນເຕັມປຶບ ເຮົາກໍປິດ ເຮັດຄລິບປິດເນາະ ມັນຈົບແລ້ວ ເງິນຄຳມັນຈົບແລ້ວເດີ ເຮົາກໍແຈ້ງບອກຜູ້ຫຼັກຜູ້ໃຫຍ່ ແຈ້ງບອກ FC ມັນຈົບແລ້ວ. ບັດນີ້ສົມມຸດວ່າ ບັດນີ້ເນາະ ສົມມຸດວ່າມັນບໍ່ພໍ ມັນບໍ່ມີ ມັນບໍ່ພໍກໍຈັ່ງວ່າກັນໃໝ່ເນາະ ວ່າບໍ່ພໍເທົ່າໃດ ທາງອີ່ພໍ່ເພິ່ນບອກມາແບບນັ້ນ ເພິ່ນແນະນຳມາແບບນັ້ນ ພີ່ນ້ອງເອີຍເນາະ. ແຕ່ຫຼາຍໆຄົນນະພີ່ນ້ອງ FC ຫຼາຍໆຄົນ ຜູ້ຫຼັກຜູ້ໃຫຍ່ເພິ່ນກໍຢາກແນະນຳວ່າ ຖ້າເປັນໄປໄດ້ນະ ຖ້າເປັນໄປໄດ້ ສົມມຸດອີກເດີພີ່ນ້ອງ ຖ້າເປັນໄປໄດ້ ຖ້າເປັນຈິງ ເພິ່ນກໍຢາກໃຫ້ເອົາໂຕທີ່ຮັບປະກັນ 3 ປີຫັ້ນ ຂອງໄທຫັ້ນ ຂອງອັນຄູໂບຕ້າຫັ້ນ ພີ່ນ້ອງເອີຍເນາະ ໂຕ 75,000. ແຕ່ອັນນີ້ຕຸສິດຍັງບໍ່ໄດ້ຕໍ່ເດີ ຄຳວ່າຊິຊື້ຫຼືຕໍ່ລອງກໍຈັກວ່າຊິຫຼຸດໄດ້ 2-3 ພັນບາດພຸ້ນບໍ່ຈັກເນາະ. ຄັນເພິ່ນຫຼຸດບໍ່ໄດ້ກໍບໍ່ວ່າເນາະ ເຮົາໄປຖາມ ຕຸສິດໄປຖາມເດ້ ຢູ່ຮ້ານເດ້ເນາະ ທຸກຄົນກໍໄດ້ຍິນນຳກັນເນາະ. ແລະ ມັນມີສອງລາຄາ ສາມລາຄາເນາະ ຈັກໃຫຍ່ສຸດນະ 80,000 ຮອງມານະ 75,000 ຮອງລົງມາອີກນັ້ນ 57,000 ເນາະ. ແຕ່ລະລາຄານີ້ຫຼຸດ ຄິດວ່າຫຼຸດໄດ້ຢູ່ດອກເນາະ. ແລະໂຕ 57,000 ນີ້ຮັບປະກັນ 1 ປີ. ແຕ່ວ່າມັນກໍບົ່ງບອກໂລດແຫຼະເນາະ ການໃຊ້ງານນີ້ຕ່າງກັນແນ່ນອນ. ການເປ່ເພ ຫຼືວ່າເສຍຫາຍນີ້ ຄຸນນະພາບການໃຊ້ງານນີ້ຕ່າງກັນແນ່ນອນແຫຼະເນາະ ຕ່າງກັນແນ່ນອນ ກັບລາຄາ 75,000 ກັບ 57,000. ແລະຕຸສິດຢາກຖາມທຸກຄົນວ່າຄວນເອົາໂຕໃດເນາະ ຄວນເອົາໂຕໃດ ແລ້ວກໍເບິ່ງຈາກເງິນເນາະ ເບິ່ງຈາກເງິນເນາະ ວ່າຊິເອົາແບບໃດຫັ້ນນະພີ່ນ້ອງ. ແຕ່ວ່າຕອນນີ້ມີແລ້ວແຫຼະ ມີແລ້ວ ໝື່ນປາຍນີ້ມີແລ້ວ ໝື່ນປາຍນີ້ມີແລ້ວເດ້. ກໍຖືວ່າຈາກທີ່ບໍ່ມີຫວັງກໍມີມາແຫຼະ 20% ເນາະ 10% 20% ເນາະ ເນາະ. ອ່ະ ຖືວ່າມີຄວາມຫວັງຄວາມຝັນຂຶ້ນມາເນາະ ແລະກະຖ້າເບິ່ງພຸ້ນແຫຼະ ບາດຜົວລາວມາກິນດອງແລ້ວ ພີ່ນ້ອງເອີຍເນາະ ຜົວລາວມາກິນດອງແລ້ວແຫຼະ ກະຈັ່ງຄ່ອຍວ່າກັນ ວ່າຈະດຳເນີນອັນໄປແບບໃດເນາະ ພີ່ນ້ອງເອີຍເນາະ. ແລະບັດນີ້ພີ່ນ້ອງ ຕຸສິດກໍໄດ້ໄປຖ່າຍແລ້ວກໍສຳພາດແມ່ນ້ອງມະນາວເນາະ ວ່າຕຸສິດຖາມວ່າ ຖ້າວ່າລູກເຂີຍທຸກຍາກກໍຍັງຊິເອົາບໍ່ ບໍ່ໄດ້ລັງກຽດ? ລາວກໍວ່າ ທຸກຍາກກໍທຸກຍາກແລ້ວ ກໍຢ່າໄດ້ເນາະ ລາວວ່າ ເຮັດແນວໃດຊະ ຄວາມດີກໍມີຢູ່ ລາວວ່າ. ອັນນີ້ເນາະ ຄົນເຮົາກໍເບິ່ງກັນທີ່ຄວາມດີແຫຼະພີ່ນ້ອງ ບໍ່ແມ່ນຊິຕັດສິນກັນຍາມບໍ່ມີເດ້. ເບິ່ງກັນນຳຄວາມດີ ຄວາມດີລາວກໍມີຫຼາຍເນາະ ລາວຊື້ງົວຊື້ຫຍັງເຮັດ ຝາກເງິນຝາກຄຳໃຫ້ໃຊ້ດຸດໄຮ່ດຸດນາເດ້ເນາະ. ກໍເບິ່ງກັນໄປກ່ອນພີ່ນ້ອງເອີຍ ໃຫ້ໂອກາດກັນ. ແລະຕຸສິດເວົ້າ ຄັນວ່າຜົວລາວບໍ່ມີເງິນມີຄຳຊື້ແນວຢູ່ແນວກິນ ລາວກໍວ່າຊິຍົກງົວໃຫ້. ແຕ່ບັດນີ້ FC ກໍຄອມເມັນມາວ່າບໍ່ຢາກໃຫ້ຂ້າງົວພີ່ນ້ອງເອີຍເນາະ ບໍ່ຢາກໃຫ້ຂ້າຫຍັງອີ່ຕົນ. ກະຕຸສິດຊິແນະນຳໃຫ້ແມ່ນ້ອງມະນາວ ແບບວ່າບໍ່ໃຫ້ຂ້າ ແຕ່ໃຫ້ຂາຍເອົາຊະ ຊັ້ນກະຂາຍເອົາ ແລ້ວກະໄປຊື້ເອົາຊີ້ນຢູ່ຕະຫຼາດກະໄດ້ເນາະ. ເພາະວ່າຫຼາຍຄົນ FC ຫຼາຍທ່ານກະເຂົ້າໃຈເນາະ ບາງຄົນກະຮັກສັດແພງສັດ ກະບໍ່ຢາກໃຫ້ຂ້າເນາະ ຖືວ່າບາບກຳເນາະ. ກະເຂົ້າໃຈໃນຫຼາຍໆດ້ານພີ່ນ້ອງ ແຕ່ວ່າໂລກມະນຸດເຮົານັ້ນນະພີ່ນ້ອງເອີຍເນາະ ເຮົາຕ້ອງເຂົ້າໃຈວ່າບາງຄົນຜູ້ບໍ່ມີກະ ມັນບໍ່ມີເງິນໄປຊື້ເດ້ພີ່ນ້ອງເນາະ ບໍ່ມີເງິນໄປຊື້ ຈັກຊິວ່າແນວໃດເນາະ. ບາງຄົນກໍຕ້ອງໄດ້ຂາຍ ຄືບ້ານຕຸສິດເນາະ ຫຼືວ່າເຂດບ້ານນອກ ບ້ານນອກບ້ານນາ ທຸກບ່ອນທຸກຈຸດ ຊິເວົ້າຊີ້ຊະເນາະ. ຜູ້ໃດມີງົວມີຫຍັງນະພີ່ນ້ອງ ມີສັດລ້ຽງ ມີແບ້ ມີຫຍັງ ມີໝູ ມີຫຍັງນີ້ ເຂົາລ້ຽງໄວ້ນະເພື່ອແບບນີ້ເດີພີ່ນ້ອງເດີ. ຢ່າວ່າຊັ້ນວ່າຊີ້ເນາະ ເພິ່ນລ້ຽງໄວ້ນະແບບນີ້ ເພິ່ນລ້ຽງໄວ້ຍາມມີງານ ຍາມລູກເຕົ້າຜູກຄໍຕໍ່ແຂນ ຈັດງານແຕ່ງງານດອງ ແລ້ວເພິ່ນກະເອົາງົວແບບນັ້ນຫັ້ນແຫຼະພີ່ນ້ອງເອີຍເນາະ ຖືວ່າຂ້າ ຫຼືວ່າລົ້ມງົວສູ່ແຂກສູ່ຄົນກິນພີ່ນ້ອງເອີຍເນາະ. ເພາະວ່າຊີ້ນຢູ່ຕະຫຼາດນະ ມັນແພງພີ່ນ້ອງ ມັນແພງຫຼາຍເນາະ ມັນແພງຫຼາຍ. ແຕ່ກະຕຸສິດອະທິບາຍສູ່ຟັງຊື່ໆເດີ ຕ້ອງຂໍໂທດຜູ້ທີ່ຮັກສັດເນາະ ຕຸສິດກະຮັກຄືກັນ ແຕ່ອັນນີ້ເວົ້າໃນຫຼັກຄວາມເປັນຈິງເນາະ ໃນຫຼັກຄວາມເປັນຈິງເລີຍແຫຼະ ໃນຫຼັກຄວາມເປັນຈິງເລີຍ ກະຄືວ່າຢູ່ຕະຫຼາດມັນກະຊິລາຄາໜຶ່ງອີກ ແພງເລີຍ ບອກໄດ້ຄຳດຽວເລີຍວ່າແພງນະ. ຕ່າງກັນເລີຍຈາກການທີ່ວ່າເຮົາຂາຍງົວ 4,000 ນີ້ ແລ້ວເອົາເງິນ 4,000 ນະໄປຊື້ງົວນະ ໄປຊື້ຊີ້ນຢູ່ຕະຫຼາດນະ ຂ້ອຍບອກໄດ້ເລີຍວ່າບໍ່ໄດ້ຊ່ຳໄດ້ຊີ້ນທີ່ໄດ້ຈາກຕົວງົວເນາະ. ແຕ່ຄືວ່າແຫຼະ ກະເຮັດກະຕາມ FC ເພິ່ນແນະນຳເພິ່ນບອກພີ່ນ້ອງເອີຍເນາະ. ແຕ່ໃນຫຼັກຄວາມຈິງແລ້ວພີ່ນ້ອງເອີຍເນາະ ວ່າຊີ້ຊະ ມັນຫຼີກບໍ່ໄດ້ດອກ ມັນຫຼີກບໍ່ໄດ້ພີ່ນ້ອງ. ເນາະ ມັນຫຼີກບໍ່ໄດ້. ຄັນວ່າຜູ້ໃດກໍຢ້ານແຕ່ບາບເບິດ ກໍມັນຫຼີກຍາກນະ ວ່າຫັ້ນຊະເນາະ ມັນຫຼີກຍາກ ແຕ່ກໍຫຼີກໄດ້ກໍຫຼີກ ຄື FC ວ່າແຫຼະ ຊິກໍແນະນຳ ຊິຫາທາງອອກໃຫ້ ກໍສຸດແລ້ວແຕ່ຄອບຄົວເພິ່ນເດີ ແຕ່ນ້ອງມະນາວເດີ ຄອບຄົວແມ່ນ້ອງມະນາວເດີ ເພິ່ນຊິວ່າຈັ່ງໃດເດີ. ສຳລັບເລື່ອງຈັດງານແຕ່ງງານດອງ ແຕ່ຕຸສິດກໍຊິແນະນຳ ແຕ່ວ່າແລ້ວແຕ່ຜູ້ຫຼັກຜູ້ໃຫຍ່ ລຸງປ້າເພິ່ນພຸ້ນໃດເນາະ. ຕຸສິດບໍ່ໄດ້ມີສິດອີ່ຫຍັງເດີພີ່ນ້ອງເດີ ບໍ່ໄດ້ມີສິດຫຍັງໃດ ມີແຕ່ຊິແນະນຳໃຫ້. ແຕ່ວ່າຜູ້ບໍ່ມີກໍບໍ່ມີພີ່ນ້ອງ ຄືຢູ່ບ້ານນອກບ້ານນາເຮົາກໍລ້ຽງເປັດລ້ຽງໄກ່ໄວ້ຂ້າກິນຍາມນານັ້ນ ໄວ້ຂ້າກິນ ໄວ້ຂ້າກິນ ເມື່ອຍໆມາກະຈັບໄກ່ ກ່ຽວເຂົ້າກ່ຽວນ້ຳ ດຳໄຮ່ດຳນາ ແລ້ວກະຈັບໄກ່ມາຂ້າກິນ ເພື່ອຊິໄປຕະຫຼາດ. ຄືບ້ານຕຸສິດນີ້ ໂອ້ຍ ບໍ່ຢາກເວົ້າ ເພື່ອຊິໄປຕະຫຼາດໄດ້ເດີພີ່ນ້ອງ. ອັນນີ້ຫຼັກຄວາມເປັນຈິງທີ່ຢູ່ບ້ານນອກບ້ານນາເນາະ ຄືຢູ່ບ້ານໂຄກ ຍົກຕົວຢ່າງ ຄັນຍາມຝົນຊິກະ ເພື່ອຊິຂີ່ລົດອອກໄປຕະຫຼາດໄດ້ ບໍ່ແມ່ນຂອງງ່າຍ. ບັດນີ້ເຮັດວຽກເຮັດງານກະພໍແຮງ ເຫິງດົນພໍແຮງເພື່ອຊິແລ້ວອີກເນາະ ກະຕ້ອງໄດ້ໄປຈັບເອົາໄກ່ຢູ່ເລົ້າມາຂ້າກິນເນາະ ຂ້າກິນພີ່ນ້ອງເອີຍ. ຈັກຊິເຮັດແນວໃດແລ້ວເນາະ ມັນກໍເປັນຫຼັກຄວາມເປັນຈິງ ການດຳລົງຊີວິດຂອງມະນຸດທຸກຄົນເຮົາ ຜູ້ມີແດ່ ຜູ້ບໍ່ຂັດສົນກະປະຕິບັດໄດ້ ເຮັດໄດ້ກະດີນຳເນາະ ກະດີໃຈນຳ ກະບໍ່ບາບບໍ່ກຳດອກພີ່ນ້ອງ. ຢາກກິນໄກ່ເຮົາກະໄປຊື້ເອົາຢູ່ຕະຫຼາດ ໂຕເຂົາຂ້າເຂົາຄົວແລ້ວ ຢາກກິນຊີ້ນເຮົາກະໄປຊື້ເອົາ ເພາະວ່າມັນຕົ້ນທຶນຊີວິດນະ ມັນບໍ່ຄືກັນພີ່ນ້ອງເອີຍ ເວົ້າຊີ້ຊະເນາະ ມັນບໍ່ຄືກັນພີ່ນ້ອງ. ຜູ້ມີກະເວົ້າຫຍັງເຮັດຫຍັງມັນກະງ່າຍເນາະ ງ່າຍເບິດ ເວົ້າກະງ່າຍ ເຮັດກະງ່າຍ ແຕ່ຜູ້ບໍ່ມີນີ້ຍາກ ເຮັດຫຍັງກະຍາກເນາະ ເຮັດຫຍັງກະຍາກພີ່ນ້ອງ. ຕົ້ນທຶນຊີວິດມັນບໍ່ຄືກັນ ມັນຢູ່ຕ່າງກັນ ຕົ້ນທຶນຊີວິດເນາະ. ອັນນີ້ຄືຕຸສິດອະທິບາຍສູ່ພີ່ນ້ອງຟັງເດີ ພີ່ນ້ອງເດີເນາະ. ກໍເຂົ້າໃຈເນາະ ບາງຄົນກໍເຂົ້າໃຈທີ່ວ່າຮັກສັດແພງສັດເນາະ ກໍເຂົ້າໃຈຢູ່ພີ່ນ້ອງ. ວັນນີ້ເພື່ອຊິອອກໄປ ໂອ້ຍ ບ້ານໂຄກໄກ ໄປຊິຮອດເຊໂນ ມີແຕ່ຢູ່ເຊໂນພຸ້ນຢ່າງດຽວເດີ ຂາຍໝູເຫັດເປັດໄກ່ ຂາຍຜັກຂາຍຫຍ້າ ຂາຍຊີ້ນຂາຍໜັງ ຢູ່ຕະຫຼາດເຊໂນເບິດ. ອອກໄປພໍດີຮອດເຊໂນຈັກວ່າ 10 ຫຼັກພີ່ນ້ອງ. ບາດນີ້ທາງອອກແຕ່ບ້ານໂຄກອີກ ບໍ່ແມ່ນຂອງງ່າຍທຸກຄົນເອີຍເນາະ. ເອົາ ພີ່ນ້ອງ ຄລິບນີ້ກະຖືວ່າເຊີໄພແຮງເນາະ ເຊີໄພ ແລ້ວກະດີໃຈນຳນ້ອງມະນາວ ກະເປັນກ້າວອີກກ້າວໜຶ່ງທີ່ຕຸສິດຄິດໄວ້ວ່າມັນຕ້ອງເກີດຂຶ້ນ ຕ້ອງໃຫ້ມັນເກີດຂຶ້ນ ຢາກໃຫ້ມັນເກີດຂຶ້ນເນາະ ພີ່ນ້ອງເອີຍເນາະ. ກະສຸດທ້າຍນີ້ກໍຂໍຂອບບຸນຂອບຄຸນອີ່ພໍ່ເດີ ທີ່ຢູ່ທາງອາເມລິກາເດີພໍ່ເດີ. ພໍ່ກໍບໍ່ປະສົງອອກຊື່ອອກນາມເດີພີ່ນ້ອງເດີ. ຂໍໃຫ້ພໍ່ຢູ່ດີມີແຮງເດີພໍ່. ຂໍໃຫ້ອີ່ພໍ່ມີຄວາມສຸກຫຼາຍໆ ຢູ່ດີມີແຮງ ສຸຂະພາບແຂງແຮງ ບຸນຮັກສາເທວະດາຄຸ້ມຄອງອີ່ພໍ່ ຂໍໃຫ້ອີ່ພໍ່ໝັ້ນຍືນເດີພໍ່ເດີເນາະ. ສາທຸ. ສຸດທ້າຍນີ້ຕຸສິດກະຊິຂໍລາໄປກ່ອນພີ່ນ້ອງ ພົບພໍ້ກັນຄລິບຕໍ່ໄປພີ່ນ້ອງ. FC ທຸກຄົນທຸກທ່ານກໍຂອບບຸນຂອບຄຸນເຊັ່ນກັນ. ສະບາຍດີເດີພີ່ນ້ອງເດີ. ຂອບບຸນຂອບຄຸນທີ່ເບິ່ງຄລິບ ຊົມຄລິບເນາະ ກົດໄລກົດແຊ ບໍ່ຂ້າມໂຄສະນາພີ່ນ້ອງ. ສະບາຍດີພີ່ນ້ອງ.